ພີ່ນ້ອງ ເພິ່ນວ່າຈະຂາຍ 30,000 ບາດເນາະ. ພໍຊື້ບໍ່ພີ່ນ້ອງ 30,000 ບາດ? ໂອ້ ພາກັນມາແຕ່ໃສເດ້? ອັນນີ້ກໍ 10 ລ້ານເດີ 125,000. ໃຈຫຼາຍ. ເຈົ້ານັບເບິ່ງກ່ອນ ນັບທີລະໃບກ່ອນ. ປານໄດ້ອາຈຸນະ ເກອີໂຕະ. ຍົກເຈົ້າປະອະລະໃຫ້ປະນັບ ເຈົ້າ ມັນ ນັບເບິ່ງ ນັບທີລະຫົວ. ເຕືອນວ່າໃສ່ເກ ເບິ່ງຊິນັບໃຫ້ເອື້ອຍເພິ່ນນີ້. ຈັບ ສອງ ສາມ ສີ່ ຄົບແລ້ວລ້ານໜຶ່ງ. ລ້ານໜຶ່ງ. ນັບມາພີ້. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ເດີນທາງມາໝູ່ບ້ານລຳບຽດ ເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງ, ເຊິ່ງມາຫາເອື້ອຍບົວສີຫັ້ນແຫຼະເນາະພີ່ນ້ອງ, ກໍຄືຊິມາອັບເດດເລື່ອງທີ່ດິນຂອງເພິ່ນເນາະພີ່ນ້ອງ. ເຊິ່ງເລື່ອງທີ່ດິນຂອງເພິ່ນກໍຄືທາງຊ່ອງບ່າວຫຼ້າເນາະ ເພິ່ນວ່າຊິຕົກລົງຊື້ພາຍໃນມື້ນີ້ເນາະພີ່ນ້ອງເນາະ. ໜ້າຈະເປັນທາງເອື້ອຍລິຊາເນາະພີ່ນ້ອງ, ທາງເອື້ອຍລິຊາກະວ່າຊິໃຫ້ທາງບ່າວນ້ອຍຊື້ເນາະພີ່ນ້ອງ ຕອນແລກໆນະ. ແລ້ວທີນີ້ບ່າວນ້ອຍນະ ເພິ່ນນະເຈັບກະພົງກະເພາະ ກໍເລີຍບໍ່ໄດ້ມາເນາະພີ່ນ້ອງ, ເພິ່ນກໍເລີຍສົ່ງເງິນມາທາງຊ່ອງບ່າວຫຼ້າເນາະ. ເພິ່ນກໍວ່າຊິຈັດການຊື້ໃນມື້ນີ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ດຽວໄປທັກທາຍທາງເອື້ອຍບົວສີກັນກ່ອນເນາະພີ່ນ້ອງ. ຫຼັງຈາກນັ້ນກໍຊິພາ FC ໄປເລາະເບິ່ງດິນ ຫຼືວ່າແທກດິນເພີ່ມເຕີມເນາະພີ່ນ້ອງ ວ່າຈັກແມັດກັນແນ່ທີ່ດິນທັງເບິດເນາະ. ໄປ ພໍ່ແມ່ພີ່ນ້ອງ ທີແລກນະວ່າຊິຖ້າບ່າວນ້ອຍມາ. ໂດຍ. ແລ້ວທີນີ້ແຫຼະ ຜູ້ໃຈດີເພິ່ນກໍເລີຍວ່າຢ້ານມັນຊ້າ. ໂດຍ. ແລ້ວເພິ່ນກໍເລີຍໃຫ້ທາງບ່າວຫຼ້າມາດຳເນີນການຕໍ່. ໂດຍ. ເປັນຈັ່ງໃດຜູ້ນີ້ ເຊົາແລ້ວບໍ່ ເປັນໄຂ້? ຍັງເຊົານິດເນາະ ເຊົາແຕ່ຍັງນິດໆໜ້ອຍໆ ບໍ່ໄດ້ເຊົາຫາຍ ບໍ່ໄດ້ເຊົາດີ. ຍັງ ໜ້າຕາຂະໝໍ້າຢູ່. ແມ່ນ. ເສຍດາຍແຕ່ຫົວເພິ່ນຫັ້ນແຫຼະບິດ. ແມ່ນ. ຫົວຂີ້ລ້າຍ ເອີ ເສຍດາຍເດ້. ບ້ຽວແລ້ວບ້ຽວເລີຍເດ້. ແມ່ນ ຫົວບິດ. ເຈົ້າບໍ່ໄດ້ໃສ່ໃຈບໍ່ ເຮັດໃຫ້ຫົວລູກບິດ? ບໍ່ ຂ້ອຍປ່ອຍໃຫ້ມັນນອນເອງ. ນອນເອງເລີຍ? ແມ່ນ. ອໍ ບິດແຮງເລີຍພີ່ນ້ອງ ໜ້າເສຍດາຍ. ແຕ່ທາງນ້ອງໂບຢາເດ້ຊະ ບໍ່ໄດ້ບິດບໍ່? ບໍ່ ງາມ. ແລ້ວກໍນ້ອງດີເພັດ ອັນນີ້ກໍ ຢາກບິດເນາະ. ບິດໜ້ອຍ. ແຕ່ຜູ້ຊາຍຄົນນັ້ນເດ້ຊະ ລູກເຈົ້ານະ ຫົວບິດຄືກັນບໍ່? ຕົວນັ້ນກໍບິດ ບິດໜ້ອຍໜຶ່ງ ບິດ. ບິດຄືກັນ. ແມ່ນ. ຫົວບ້ຽວ. ແມ່ນ. ແຕ່ນ້ອງດີເພັດນີ້ງາມເນາະ. ງາມ. ຫັນຫຼັງດູນ້ອງດີເພັດ ເອີຍ ນ້ອງໂບຢາ. ນ້ອງໂບຢາງາມ. ງາມ. ງາມແລ້ວ. ໜ້າຈະເພິ່ນບໍ່ດື້ເນາະ. ແມ່ນ. ບາງຄົນກໍນອນນິ່ງໆ. ເປັນໃດ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນແລງ? ກິນອັນນັ້ນ ເຂົ້າແກງ ເອື້ອຍນ້ອງເຂົາແກງອັນນັ້ນ ຜັກຂະໃສ່ແກງໜໍ່ໄມ້. ແຕ່ວ່າມາມົງມາມ່າ ໄຂ່ກົງໄຂ່ໄກ່ກໍຍັງຢູ່ເນາະ? ຍັງ ຍັງຢູ່. ຍອມ ກິນໄປເລື້ອຍໆ ປະຢັດກິນພີ່ນ້ອງເອີຍ. ແມ່ນ ປະຢັດກິນ. ອັນນີ້ມັນຂີ້ດື້ ໝຸ່ນໄປໝຸ່ນມາ. ແມ່ນເດ້ ມາກັບຊ່ອງບ່າວຫຼ້າ. ໂດຍ ສະບາຍດີ. ສະບາຍດີ. ເນາະ. ໂດຍ. ແຕ່ວ່າໃນສ່ວນຂອງທາງບ່າວນ້ອຍເພິ່ນກໍວ່າ ຊິໃຫ້ສົມທົບ ເພິ່ນກໍຢາກໄດ້ໂກດັງໂຮງສີນະ. ໂດຍ. ເນາະ. ໂດຍ. ກໍຖ້າເກີດວ່າ ທີ່ຈິງມັນກໍໜ້າຈະປະມານ 10 ລ້ານຕໍ່ເພິ່ນມີເນາະ. ໂດຍ. ແລ້ວກໍມີອີກຈັກ 10 ລ້ານ ກໍພໍດີ 30,000 ເນາະ ບ່າວພອນ. ຈ້າ. ເພາະວ່າໂກດັງມັນຫາ ໂດຍ. ເພິ່ນຢາກຂາຍປະມານ 20 ລ້ານນີ້ແຫຼະເນາະ 20 ລ້ານກີບ ກັບຕີເປັນເງິນບາດກໍໜ້າຈະເປັນປະມານ 30,000 ບ່າວພອນນະເນາະ. ໂດຍ. ເປັນຈັ່ງໃດ ຄວາມຮູ້ສຶກບາດນີ້ ຊິໄດ້ຢູ່ ມີດິນມີດອນແລ້ວເນາະ ບ່າວພອນ? ໂອ້ ດີໃຈ. ກໍໄດ້ ຊິໄດ້ຕໍ່ເຕີມຕົວນັ້ນເນາະ ຖ້າວ່າເຈົ້າຂອງເພິ່ນຂາຍບໍ່? ໂດຍ ແມ່ນໆ ຖ້າເຈົ້າຂອງເພິ່ນຂາຍກໍດີໃຈນຳທີ່ເຈົ້າເນາະ ເພາະຊິໄດ້ຕໍ່ເຕີມ ຫຼືວ່າຢູ່ຫັ້ນມັນກໍກັນແດດກັນຝົນໄດ້ເນາະ. ໂດຍ. ເຮົາກໍຊື້ ແຕ່ວ່າເລື່ອງຂອງຜ້າບັດນີ້ ທາງບ່າວຫຼ້າກໍຊິໄດ້ຊື້ມາໃຫ້ເຈົ້າຢູ່ເນາະ. ເນາະ ໂດຍ ມີທາງຜູ້ໃຫຍ່ຈາກຝັ່ງໄທຫັ້ນແຫຼະ ໂດຍ ທາງເອື້ອຍດວງຕາວັນເນາະ. ອໍ ໂດຍ ເພິ່ນກໍຝາກເງິນມາໃຫ້ສົມທົບຊື້ດິນຫັ້ນແຫຼະ ແຕ່ກ່ອນຫັ້ນນະ. ເຈົ້າ. ອອນ ກໍເລີຍວ່າ ຖ້າເກີດວ່າຢ່າງນັ້ນນະ ເຮົາກໍຊິໃຊ້ເງິນຂອງທາງຜູ້ໃຫຍ່ຈາກອັນເອື້ອຍລີຊາເດີ ຢູ່ທາງອາເມລິກາ USA ເນາະ. ໂດຍ. ມື້ນີ້ ອໍ ເພິ່ນໃຫ້ມາຊື້ດິນໃຫ້ເຈົ້າ ເລັ່ງລັດໃຫ້ມາຊື້ເນາະ. ໂດຍ. ກໍພໍດີເປັນເລື່ອງທີ່ດີຫັ້ນແຫຼະເນາະ ທາງບ່າວຫຼ້າກໍບໍ່ໄດ້ຄິດບໍ່ໄດ້ຝັນຄືກັນວ່າ ອັນນ່າ ເພິ່ນຊິ ອັນນ່າ ໃຫ້ມາຊື້ເນາະ ບ່າວພອນ. ເຈົ້າ. ປົກກະຕິກໍວ່າລໍຖ້າບ່າວນ້ອຍ. ໂດຍ. ກໍທາງບ່າວຫຼ້າກໍວ່າຊິສົມທົບເຂົ້າໄປ 2000 ນັ້ນແຫຼະ. ໂດຍ. ຖ້າເມື່ອວ່າ ຄັນວ່າມີຄືວ່າຊິແລ້ວ ແລ້ວກະເງິນຂອງເພິ່ນກະຊິ ອາດຊິເປັນແບບວ່າສົມທົບໄປເປັນເລື່ອງ ຕໍ່ເຕີມເນາະ ຕໍ່ເຕີມ ຫຼືວ່າສົມທົບເປັນອັນ ຄ່າຫຍັງ ເອີ້ນວ່າຄ່າໃບຕາດິນເນາະ. ເຈົ້າ. ກໍໄດ້ເນາະ. ໂດຍ. ແຕ່ວ່າເງິນຂອງທາງເອື້ອຍລີຊານະ ຖ້າມັນເຫຼືອຈັ່ງໃດ ເຮົາກໍຊິໄດ້ແຈ້ງເພິ່ນອີກທີໜຶ່ງ ໃນສ່ວນທີ່ມັນເຫຼືອເນາະ. ໂດຍ. ເພາະເພິ່ນກໍຝາກມາເພື່ອທາງອັນຄອບຄົວອັນແມ່ເຖົ້າໄທນຳແດ່ເນາະ. ເຈົ້າ. ຄືທາງແມ່ເຖົ້າໄທເພິ່ນກໍວ່າໃຫ້ໄປ 100 ເພິ່ນວ່າ. ໂດຍ. ແລ້ວເພິ່ນກໍບໍ່ໄດ້ໃຫ້ແຕ່ຊຸມເຈົ້ານະ ເພິ່ນກໍໃຫ້ທາງບ່າວຫຼ້ານຳ 60 ຫຼຽນ. ໂດຍ. ຄ່ານ້ຳມູກນ້ຳມັນເນາະ. ໂດຍ. ທາງບ່າວຫຼ້າກໍຕ້ອງຂອບບຸນຂອບຄຸນເພິ່ນເນາະ. ໂດຍ. ເອົາ ກໍດີມົກດີໃຈນຳຊຸມເຈົ້າເດີ. ໂດຍ. ກໍຂໍໃຫ້ຊຸມເຈົ້າ ອັນນ່າ ຕັ້ງໃຈສູ້ຄືເກົ່າ. ໂດຍ. ຢ່າທໍ້ເດີ ອັນນີ້ກໍຄືກຳລັງໃຈເບື້ອງແລກເນາະ ເບື້ອງຕົ້ນ. ໂດຍ. ໃນສ່ວນຂອງອັນນ້ຳບາດານກະຟັງເບິ່ງເດີ ຖ້າຜູ້ໃຫຍ່ເພິ່ນແຈ້ງມາອີກທີກະໜ້າຈະມີຂ່າວດີຢູ່ດອກ ຖ້າວ່າໄດ້ດິນເນາະ. ໂດຍ. ພີ່ນ້ອງເອີຍ ທາງບ່າວຫຼ້າກະນີ້ແຫຼະ ຄ່ອຍເປັນຄ່ອຍໄປຄ່ອຍມານີ້ແຫຼະເນາະ ບ່າວພອນ. ເຈົ້າ. ໂດຍ. ກໍມາອັບເດດເບິ່ງເລື້ອຍໆເນາະ. ໄປ ພ້ອມຢູ່ບໍ່ບັດນີ້? ພ້ອມ. ພ້ອມຊິໄປເບິ່ງດິນນຳກັນອີກຄັ້ງໜຶ່ງ ໄປເບິ່ງເພີ່ມເຕີມເນາະ. ເອີ ໄປ ວ່າ ແລ້ວກໍໄປວັດໄປຫຍັງໃຫ້ກັນເນາະ ເພາະວ່າແຕ່ທີ່ຈິງມື້ນີ້ຫາ ທາງບ່າວຫຼ້າກັບບ່າວພອນກໍເວົ້າກັນວ່າ ຊິຕົກລົງເນາະ. ເອີ ຊິຕົກລົງ ໂດຍ ຊື້ເລີຍແຫຼະ ແຕ່ວ່າທາງໃນບ້ານເພິ່ນບໍ່ວ່າງ ເພິ່ນ ໄປເລືອກຕັ້ງ ໄປຕຽມການເລືອກຕັ້ງເນາະ. ແຕ່ວ່າເລື່ອງຂອງອັນເຊັນສັນຍາກັນ ໜ້າຈະເປັນອີກມື້ໃໝ່ເນາະ. ໂດຍ ແຕ່ມື້ນີ້ເຮົາຊິຈ່າຍເງິນຄ່າດິນເພິ່ນກ່ອນ. ໂດຍ. ເນາະ ແຕ່ວ່າເລື່ອງອັນນ່າເຊັນສັນຍາຫາ ກັບພໍດີມື້ນັ້ນຫາ ກະເຮົາກະແຄ່ຂຽນວ່າເງິນ 10 ລ້ານ ຫຼືວ່າເທົ່າໃດເທົ່າໃດກັນກໍໄດ້ມື້ນັ້ນເນາະ. ກະໃຫ້ເຈົ້າຂອງດິນເພິ່ນເຊັນໃໝ່ອີກຄັ້ງໜຶ່ງ. ແມ່ນ. ໂດຍ ເພາະວ່າ ມື້ນີ້ເຮົາຈ່າຍເລີຍກໍໄດ້ນະ. ແມ່ນໆ. ໂດຍ. ກະຢ້ານຊຸມເຈົ້າບໍ່ມີບ່ອນຢູ່ຫັ້ນນະ ເພິ່ນກະເຫັນແບບຊີ້ແຫຼະ ເຫັນຊຸມເຈົ້າຢູ່ກັນແບບຊີ້ແຫຼະນີ້ ມັນກະຮ້ອນ ມັນກະແດດເນາະ ແຕ່ວ່າຖ້າວ່າຊື້ປຶບແລ້ວກະ ອັນທາງຜູ້ໃຫຍ່ອີກ ທາງຝັ່ງໄທ ຄືທາງເອື້ອຍດວງຫາ ເພິ່ນເປັນຫ່ວງ. ໂດຍ. ເລື່ອງອັນນີ້ແຫຼະ ກະຢາກໃຫ້ຊຸມເຈົ້າເຂົ້າໄປທຳຄວາມສະອາດໂຮງສອກໂຮງສີ ແຕ່ເຮົາກໍໄດ້ເວົ້າໄວ້ແລ້ວເນາະ ບ່າວພອນ. ເຈົ້າ. ໂດຍ. ເວົ້າໄວ້ກັບເພິ່ນ ອັນເຈົ້າຂອງໂຮງສີແຫຼະວ່າ ຖ້າສົມມຸດວ່າຄືຊື້ວ່າຊີ້ ເຈົ້າກໍສາມາດເຂົ້າໄປຍ້າຍຈາກນີ້ໄປຢູ່ຫັ້ນໄດ້ເລີຍ ຢູ່ຊົ່ວຄາວກ່ອນເນາະ. ໄປຊົ່ວຄາວກ່ອນເດີ. ໂດຍ ໂດຍ. ອ່ະ ໄປ ໄປເບິ່ງ ໄປ ເບິ່ງເນື້ອທີ່ດິນອີກຄັ້ງພີ່ນ້ອງ. ໂດຍ ໄປ ໄປແທກວັດຈົບດີວ່າທັງເບິດເທົ່າໃດ ມື້ນັ້ນກະຄ່າວໆຊື່ໆໄດ໋ ວ່າ 15 ແຕ່ມື້ນີ້ຕ້ອງແທກເລີຍໄດ້ບໍ່? ແທກຕາມແດນ ເພິ່ນຢາກຂາຍສຸດກໍວ່າກັນໄປ. ໂອ້ຍ ແດດເລີຍພີ່ນ້ອງເອີຍ. ແດດ. ໄຫວພອດ. ກະວັດຈາກເຂດແດນຂອງເພິ່ນນະພີ່ນ້ອງ. ວ່າຕົວແທນໃນບ້ານເນາະ. ແມ່ນ ໂດຍ ໂດຍ ໂດຍ. ອັນນີ້ກະຕົວແທນໃນບ້ານ. ຍາວເນາະ ຕະລັບແມັດ ໜ້າຈະ 10 ແມັດ. 7 ແມັດ ເດີ ຫຼັກຄືຜ່ານ 5 ແມັດ. ໂອ້ ພໍດີ 5 ແມັດ. ເອີ 15 ແມັດເດ້ທາງໃນ. ໂອເຄ ເຕີມໃຫ້ເພິ່ນໄດ້ບໍ່? ເຕີມແລ້ວ ຈັກ ເຮັດ 6 ແມັດນີ້. ເອີ 16 ເນາະ. ເຮັດ 16 ເລີຍ. ເອີ 16 ແມັດ. ໄປນີ້ກໍໄດ້. ເອົາເດີ ມີຕື່ມອີກ ໃຈດີຂະໜາດນັ້ນ ພີ່ນ້ອງເອີຍ ຂອບຕື່ມໂລດເນາະ. ເຕີມໄດ້ນີ້ ຕົວໃຈດີແທ້ ສຸດຍອດເລີຍ. ໄປບັດນີ້ ທາງໜ້າ ເດີນໜ້າພຸ້ນແຫຼະບັດນີ້. 16 ດຶງທາງນີ້ອີກ. ມີແຕ່ວ່າ ອັນນ່າ ນ້ອງແມ່ຍ່າ ໄປເອົາສຽມມາໄປ. ໄປເອົາສຽມຂຸດໄປ. ເອົາສຽມມາ. ນີ້ສຽມມາ ຂຸດໄວ້ ປັກຫຼັກ. ເອີ. ໂອເຄເນາະພີ່ນ້ອງ ສະຫຼຸບແລ້ວກະຄືເນື້ອທີ່ດິນທາງເອື້ອຍບົວຊີນີ້ກະຄື 16 ຄູນ 26 ຫາ 27 ແມັດເນາະພີ່ນ້ອງ. ເຮັດບົດບັນທຶກກະ ອັນນ່າ ໄວ້ທີຫຼັງ ພໍດີຫຼັງເລືອກຕັ້ງແລ້ວເນາະ ຈະມາເຮັດ. ເອົ້າ ທັງໝົດ 15,000 ບາດເນາະ ພອນ. ໂດຍ. ແລ້ວກະຕີເປັນເງິນກີບເຮົາບາດນີ້ 10,125,000 ກີບ. 10,125,000 ກີບ. ຈ່າຍເງິນກ່ອນ ມີແຕ່ວ່າຫຼັງເລືອກຕັ້ງແລ້ວກະຊິໄດ້ມາເຮັດບົດບັນທຶກກັນອີກຄັ້ງ. ໂດຍ ພໍດີທາງຜູ້ໃຫຍ່ເພິ່ນຢາກໃຫ້ດຳເນີນການຫັ້ນນະ ເພາະວ່າຢາກໃຫ້ໄວໆ ຖ້າເຮົາຊິຖ້າກະພຸ້ນແຫຼະເນາະ ອີກສອງສາມມື້ພຸ້ນເພິ່ນຈັ່ງຊິ ສາມມື້ສີ່ມື້ພຸ້ນແລ້ວ ເລືອກຕັ້ງແລ້ວ ຫຍັງປະມານນີ້ເນາະ. ອັນນີ້ກະ 10 ລ້ານເດີ 125,000. ໃຈຫຼາຍ. ຕານັບເບິ່ງກ່ອນ ນັບທີລະໃບກ່ອນ. ທາງອັນເອື້ອຍບົວສີ ແລະ ລູກເພິ່ນ ພີ່ນ້ອງເອີຍ ຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ ທາງອັນນ່າ ໂດຍ ເອື້ອຍລິຊາຈາກທາງອັນ USA ເດີ. ໂດຍ. ສະຫະລັດອາເມລິກາເນາະ. ໂດຍ. ເພິ່ນກະອີ່ຕູສົງສານເປັນຫ່ວງພວກເຈົ້າ ຢ້ານບໍ່ໄດ້ ເພິ່ນກະເລີຍໃຫ້ມາດຳເນີນການກ່ອນເນາະ. ໂດຍ. ມັນກະດົນເຕີບເພິ່ນວ່າເນາະ. ໂດຍ. ແຕ່ວ່າກະມື້ໜ້ານະ ນາງຊິໄດ້ມາອັນໃຫ້ທາງໃນບ້ານເນາະ ເຮັດບົດບັນທຶກອີ່ຫຍັງກັນ ໂດຍ ອີກລອບໜຶ່ງເນາະ. ແຕ່ຕອນນີ້ຄືຈຸດປະສົງເພິ່ນຢາກໃຫ້ເຈົ້າ ມາຢູ່ກ່ອນເນາະ ມາຢູ່ກ່ອນ ເພາະວ່າມັນກະໃຊ້ເວລານານເປັນທິດແລ້ວຜ່ານມາເນາະ. ໂດຍ. ທາງວ່ານ້ອຍເພິ່ນກະກັບໄປພັກຟື້ນ ຫຼືວ່າໄປດູແລສຸຂະພາບ ຈັກຊິວ່າຈັ່ງໃດເນາະ ເປັນໂລກກະເພາະເນາະ ພອນເນາະ ເພິ່ນກະເລີຍໃຫ້ທາງວາລະດຳເນີນການຕໍ່ເນາະ. ໂດຍ. ເອົ້າ ກະມີແຕ່ວ່າ ຢາກໃຫ້ເຈົ້າຝາກຂອບບຸນຂອບຄຸນເພິ່ນ. ຂອບຄຸນ ຂອບຄຸນເພິ່ນເດີ. ຂອບຄຸນ ເອື້ອຍລິຊາ. ຂອບຄຸນ ຂອບໃຈເດີເອື້ອຍລິຊາ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງ ທີ່ຊື້ດິນໃຫ້ປູກເຮືອນເດີ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງເດີເອື້ອຍລິຊາເອີຍ ໃຫ້ມີຄວາມສຸກຄວາມຈະເລີນ ອາຍຸຍືນ ອາຍຸຍືນຂວັນຍືນ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ລາບເດີເອື້ອຍລິຊາເອີຍ ທີ່ດູແລພວກລາວໃຫ້ມີຄວາມສຸກຄວາມຈະເລີນເດີ ສູ່ໆ ທຸກຄົນນະ ສາທຸ. ທັງບ່າວຫຼ້າ ແລະ ບ່າວພອນ ໃຫ້ມີຄວາມສຸກຄວາມຈະເລີນ ໃຫ້ຖືກເລກຖືກຫວຍເດີ ສາທຸ. ຢູ່ດີມີແຮງ ອາຍຸໝັ້ນຍືນ ສຸຂະພາບແຂງແຮງເດີ ບ່າວຫຼ້າກັບບ່າວພອນຄືກັນ. ໂດຍ ເຊັ່ນກັນ ເຊັ່ນກັນເດີ ສາທຸ ເຊັ່ນກັນ. ກະມີແຕ່ວ່າຊິໄດ້ມອບໝາຍໃຫ້ຊຸມເຈົ້າ ຫຼືວ່າ ເຂົາວ່າມີເວລາເນາະ ຍ້າຍເຂົ້າມາຢູ່ໃນກະຕ໊ອບນີ້ເລີຍກະໄດ້. ໂດຍ. ມີແຕ່ມາທຳຄວາມສະອາດໂຕນີ້ ເຮັດໄດ້. ໂດຍ. ພໍຊິໄດ້ຢູ່ບໍ່? ໄດ້. ຫາພີ່ຫານ້ອງເນາະ ບ່າວພອນ ຍ້າຍເຂົ້າມາຢູ່ໃນນີ້ກ່ອນເນາະ. ແມ່ນ. ໂດຍ. ກະ ຫາຕົງຫາຕຽງມາເນາະ. ໃນສ່ວນຂອງອັນໂກດັງນີ້ ເພິ່ນກະຢາກຂາຍກັນ ບ່າວພອນເອີຍ. ອໍ ເພິ່ນກະວ່າ 30,000. 30,000 ບາດ. ເອີ. ໂອ້ ແຕ່ວ່າຖ້າຕີເປັນເງິນກີບກະຊິປະມານ 20 ລ້ານເນາະ ຄ່າວໆ ອັນເນາະ ກະພໍດີ. ແຕ່ວ່າທາງວາລາໄດ້ຖາມເພິ່ນແລ້ວເນາະ. ຖາມເພິ່ນລຽບຮ້ອຍແລ້ວ. ແຕ່ວ່າເລື່ອງເພິ່ນຕັ້ງລາຄາໄວ້ຊ່ຳນີ້ບໍ່? ຕັ້ງລາຄາໄວ້ຊ່ຳນີ້ ເພິ່ນວ່າມັນຊິແພງນຳໄມ້ ນຳໄມ້ ເສຍດາຍນະ ໄມ້ມັນແພງ. ກະເວົ້າງ່າຍກະເສົານີ້ເນາະ ຖ້າເກີດວ່າເສົາມັນນີ້ ຖ້າໄລ່ເສົາຕົ້ນລະ 500,000 ນີ້ ເທົ່າໃດມັນຈັກຕົ້ນນີ້? ໜຶ່ງ ສອງ ສາມ 12 ຕົ້ນ ຫຼື ເກົ້າຕົ້ນ ເຈັດ ແປດ ເກົ້າ ເກົ້າຕົ້ນ. ເກົ້າຕົ້ນ. ຕົ້ນລະຫ້ານີ້ເນາະ ຕົ້ນລະ 500,000 ນີ້ ມັນກະເບິ່ງ ມັນກະມີໄມ້ຕົວນີ້ແດ່ ໂຄງຫຼັງຄອງຫຼັງຄານີ້ ມັນກະຊິ ເພິ່ນວ່າເພິ່ນເຮັດ 50,000 ແລ້ວ ເພິ່ນເວົ້ານະເນາະ. ໂກດັງນີ້ເພິ່ນກະຊິລົດ ຍອມລົດ 20,000 ເພິ່ນວ່າ ເພາະວ່າມັນຊິແພງນຳຈ້າງສ້າງຫັ້ນແຫຼະ ບ່າວພອນ ແມ່ນບໍ່? ຈ້າງສ້າງ ແລ້ວກະເລື່ອງໄມ້ເລື່ອງຫຍັງແດ່ແມ່ນບໍ່? ນີ້ນະ ເນາະ. ໂດຍ. ແຕ່ວ່າໃຫ້ເຈົ້າຕັດສິນໃຈມາຢູ່ນີ້ເດີ. ໂດຍ. ມາເກັບກວາດທຳຄວາມສະອາດ. ໂດຍ. ອັນນີ້ມັນກະເປັນທີ່ດິນຂອງເຈົ້າລຽບຮ້ອຍແລ້ວບາດນີ້ເດີ. ໂດຍ. ມາທຳຄວາມສະອາດເອົາເດີບາດນີ້ເດີ. ໂດຍ. ເອົາເນາະພີ່ນ້ອງ ຫຼັງຈາກຈ່າຍຄ່າທີ່ດົງທີ່ດິນລຽບຮ້ອຍເນາະ ກະຊິພາມາເບິ່ງໂກດັງໂຮງສີເກົ່າຂອງເພິ່ນເນາະພີ່ນ້ອງ. ເພິ່ນວ່າຢາກຂາຍ 30,000 ບາດເນາະ. ແຕ່ກ່ອນເປັນໂຮງສີເພິ່ນເນາະພີ່ນ້ອງ ແລ້ວທີນີ້ເພິ່ນເລີກສີເຂົ້າ ແລ້ວເພິ່ນກະໄດ້ຂາຍໂຮງສີອອກເນາະ. ພໍຊື້ບໍ່ພີ່ນ້ອງ 30,000 ບາດ. ເສົານີ້ຕີໄປຕົ້ນລະ 500,000 ນະພີ່ນ້ອງ ເສົາໄມ້ໂຕນີ້ນະ 500,000 ມັນມີເກົ້າຕົ້ນນະພີ່ນ້ອງ ກະ 4 ລ້ານກວ່າໆ ແລະໄມ້ເນາະ. ໃນສ່ວນໄມ້ນີ້ກະ ອັນນີ້ກະໂຕລະ 300,000 ນະພີ່ນ້ອງເອີຍ. ໂຕລະ 300,000 ສະເພາະບ່າວພອນໄລ່ໄມ້ນີ້ເນາະພີ່ນ້ອງ ສະເພາະບ່າວພອນໄລ່ໄມ້ນີ້ຕົກຢູ່ 11 12 ລ້ານເນາະ. ບາດນີ້ຄ່າສັງກະສີ ຄ່າຕະປູອີກ ກະສົມລາຄາຢູ່ພີ່ນ້ອງເອີຍ ສົມລາຄາ ເພາະມັນກະສ່ຳບ້ານຫຼັງໜຶ່ງເນາະ ໃຫຍ່ກວ່າບ້ານຫຼັງນັ້ນອີກເນາະພີ່ນ້ອງ ໂກດັງໂຕນີ້ນະ. ສັງກະສີເພິ່ນອີກ ຍັງດີເນາະພີ່ນ້ອງ ຍັງດີ ເສົາກໍຍັງດີ ມີແຕ່ວ່າຮື້ແຕ່ໄມ້ໂຕນີ້ອອກ ແລ້ວກໍໄມ້ເສັ້ນບາງໂຕທີ່ປວກກິນ ແຕ່ໂຄງຫຼັງຄາທາງເທິງຍັງດີ. ເພິ່ນເຮັດເບິດ 50,000 ນະພີ່ນ້ອງ ໜ້າຈະຄ່າສ້າງນຳປະມານຈັກໝື່ນກວ່າ ເພາະວ່າຈ້າງຊ່າງເຮັດນຳຊ່ວງນັ້ນເນາະ. ໄມ້ກະຍັງດີເບິດເນາະພີ່ນ້ອງ ມີແຕ່ບາງໂຕຊື່ໆທີ່ມອດກິນຊື່ ແລ້ວກະປູອອກ ຈະເຄາະອອກ. 30,000 ບາດເນາະພີ່ນ້ອງ. ມີແຕ່ວ່າຖ້າວ່າມີຜູ້ໃຫຍ່ໃຈດີຊື້ໃຫ້ເພິ່ນປຶບ ຫຼັງຈາກນັ້ນກໍມີແປ້ນຜ້າອ້ອມ ແລ້ວໃສ່ປ່ອງອ້ຽມເນາະ ໃສ່ປ່ອງອ້ຽມນັ້ນນີ້ ແລ້ວກໍເກາະທາງຫຼັງອອກ ເປັນກະເທີບເຮືອນຄົວ ເກາະທາງໜ້າອອກ ກໍພໍຢູ່ແລ້ວເນາະພີ່ນ້ອງ. ໃຫຍ່ກວ່າບ້ານຫຼັງນັ້ນໄດ໋ ອັນໂກດັງໂຕນີ້. ເກາະທາງດ້ານໜ້າອອກ ເກາະທາງຫຼັງອອກ ພໍຢູ່ພີ່ນ້ອງເອີຍ. ໂອ້ ພາກັນມາແຕ່ໃສເດ້. ເອົາເນາະພີ່ນ້ອງ ຫຼັງຈາກຊື້ທີ່ດິນສຳເລັດເສັດສິ້ນເນາະ ກະຊິໄດ້ມາສອບຖາມທາງເອື້ອຍບົວສີເພິ່ນເພີ່ມເຕີມເນາະພີ່ນ້ອງ. ເປັນຈັ່ງໃດເອື້ອຍບົວສີ? ດີໃຈຫຼາຍໆ. ດີໃຈເນາະ. ແມ່ນ ຂ້ອຍກະດີໃຈນຳເຈົ້າຄືກັນນະພີ່ນ້ອງ. ໂດຍ ຂ້ອຍກໍດີໃຈ ທີ່ໄດ້ເນື້ອທີ່ດິນເນາະ. ໄດ້ທີ່ດິນກໍ ຕໍ່ໄປກະອາດຈະໄດ້ອັນນ່າ ໂກດັງໂຮງສີໂຕນີ້ເນາະ. ໂດຍ ໃນໃຈຄິດວ່າ. ໂດຍ ນະພີ່ນ້ອງ. ເພາະວ່າໄດ້ຍິນແວ່ວໆມາ ແຕ່ວ່າ ໂດຍ ຍັງບໍ່ທັນໄດ້ຕົກລົງຊື້ດອກ. ໂດຍ ເນາະ. ໂດຍ ກະທາງເອື້ອຍລີຊາເພິ່ນກະຢາກໃຫ້ຊຸມເຈົ້າມາຢູ່ນີ້ກ່ອນນະ. ໂດຍ ໝາຍເຖິງວ່າຊື້ດິນປຶບ ແລ້ວກະມາຂໍຢູ່ນີ້ກ່ອນເນາະ. ໂດຍ ມີແຕ່ວ່າຫາຄົນເຮືອນໃກ້ນີ້ ຍໍຕຸງຍໍຕຽງມາ ແລ້ວກະຫາຫຍັງມາຂັງຊົ່ວຄາວກ່ອນ. ໂດຍ ເນາະ. ໂດຍ ໂກດັງນີ້ນະ ເຈົ້າຂອງເພິ່ນວ່າຢາກຂາຍ 30,000 ບາດເນາະພີ່ນ້ອງ. ໂດຍ ສ່ວນຫຼາຍຈະແພງນຳໄມ້ເດີພີ່ນ້ອງເນາະ. ແມ່ນ ຈະແພງນຳໄມ້ ກະພໍເອົາຢູ່ເນາະພີ່ນ້ອງ. ມີແຕ່ວ່າສົມມຸດໄດ້ຊື້ປຶບ ແລ້ວກະເລາະໂຕນີ້ອອກ ເອົາໂຕນີ້ອອກເນາະພີ່ນ້ອງ. ພວກອັນໄມ້ລິ້ວ ໄມ້ພໍ່ບ້ານນີ້ ເອົາອອກ ເອົາອອກ ອອກ. ໂດຍ ຈົ່ງໄວ້ແຕ່ໄມ້ເຊັນເນາະ. ໂດຍ ສ່ວນໄມ້ເຊັນໂຕໃດດອກກະຕີອອກ ຫາໄມ້ເຊັນໂຕໃໝ່ເພີ່ມໃສ່ ແລ້ວກະ ໂດຍ ເຮັດປະຕູເຂົ້າ ແລ້ວກະເຮັດປ່ອງອ້ຽມເນາະ ໂດຍ ພີ່ນ້ອງ ກະສາມາດຢູ່ໄດ້ແຫຼະ ໄດ້ບົວສີ. ແມ່ນ ສາມາດຢູ່ໄດ້ແຫຼະ ໃຫຍ່ກວ່າເຮືອນຫຼັງນັ້ນໃດ໋. ແມ່ນ ໂກດັງໂຕນີ້ນະ ເຈົ້າວ່າມັນນ້ອຍ ບໍ່ໄດ້ນ້ອຍເດ້ພີ່ນ້ອງເອີຍ. ເຮືອນໂຕນັ້ນຍັງນ້ອຍໆໄດ໋ ເຮືອນໂມເດີນໂຕນັ້ນ. ຖ້າແມ່ນວ່າຜູ້ໃຫຍ່ໃຈດີຊ່ອຍໃນໂອກາດໜ້າໂອກາດໃນເນາະ. ໂດຍ ສົມມຸດວ່າເກາະກະເທີບອອກມາອີກທາງໜ້າ. ໂດຍ ຢາກໄດ້ ເກາະໄປທາງຫຼັງ. ໂດຍ ພໍຢູ່ເລີຍ. ແມ່ນ ເປັນບ້ານຫຼັງໜຶ່ງ. ໂດຍ ສ່ວນພື້ນກະ ຖ້າວ່າເພິ່ນຊ່ອຍກະບາງທີກະອາດຈະເທພື້ນເທຫຍັງໄປກະພໍຢູ່ປະມານນີ້ນະ. ໂດຍ ດີໃຈນຳຫຼາຍໆ. ໂດຍ ພີ່ນ້ອງ ຂ້ອຍກໍດີໃຈຫຼາຍ. ຄັກແລ້ວ ໄດ້ເຮືອນຢູ່. ດິນກະຈາກນີ້ເນາະພີ່ນ້ອງ ມານີ້ 16 ແມັດ 16 ຄູນ 26 27 ແມັດເນາະພີ່ນ້ອງ. ມີແຕ່ວ່າພໍ່ບ້ານເພິ່ນແລ້ວວຽກແລ້ວງານນັ້ນນີ້ ກະຊິໄດ້ມາຈົດເຮັດບົດບັນທຶກກັນຕາມຫຼັງເນາະພີ່ນ້ອງ. ໂດຍ ກະຄືຈຸດປະສົງຂອງທາງເອື້ອຍລີຊາເພິ່ນກະຢາກໃຫ້ແບບວ່າ ໃຫ້ທາງຊຸມເຈົ້າມາຢູ່ໄວໆເນາະ. ໂດຍ ມີແຕ່ວ່າຫຼັງຈາກຈົບຄລິບນີ້ໄປ ຫຼືວ່າມື້ໃໝ່ກະຫາເພິ່ນມາຊ່ອຍເດີ. ໂດຍ ຍ້າຍກະທ່ອມໂຕນັ້ນມາ ແລ້ວມາຢູ່ໃນໆກ່ອນ ທຳຄວາມສະອາດ. ໂດຍ ນັ້ນນີ້ຫັ້ນແຫຼະ. ໂດຍ ມາຢູ່ກ່ອນ. ໂດຍ ເອົາລະ ເອື້ອຍບົວສີ ນ້ອງໂບຢາ ແລ້ວກະນ້ອງດີເພັດ ສຳລັບຄລິບນີ້ອ້າຍຊິຂໍໂຕກັບບ້ານກ່ອນເດີ. ໂດຍ ມີແຕ່ວ່າມື້ໜ້າມື້ໃນຈັ່ງມາພໍ້ກັນໃໝ່ເນາະ. ດີໃຈນຳຫຼາຍໆ. ດີ. ໂດຍ. ສະບາຍດີ. ສະບາຍດີ.